ເຈົ້າໜ້າທີ່ຕຳຫຼວດຂອງໄທໄດ້ເຂົ້າຈັບກຸມຂະບວນການລັກລອບຂົນສົ່ງຢາເສບຕິດລາວ-ໄທ ເຊິ່ງມີຂອງກາງຫຼາຍກວ່າ 1 ໂຕນ ແລະ ເຄີຍເຮັດມາແລ້ວສາມຄັ້ງ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ວ່າເກີດຂຶ້ນຢູ່ທາງຝັ່ງໄທ ຈັງຫວັດໜອງຄາຍ, ແຕ່ວ່າກ່ຽວຂ້ອງກັບ ສປປ ລາວ ຂອງເຮົາ ກໍຄືຂະບວນການລັກລອບຂົນສົ່ງຢາເສບຕິດລະຫວ່າງລາວ-ໄທ, ແຕ່ວ່າສຸດທ້າຍຖືກເຈົ້າໜ້າທີ່ຈັບກຸມພ້ອມກັບຂອງກາງເປັນເຄຕາມິນ ແລະ ກະຢາໄອສ໌ຫຼາຍກວ່າ 1 ໂຕນ. ເຊື່ອງໃນລົດຕູ້ທຶບ ກ່ອນທີ່ຈະຖືກສະກັດຈັບໃນຕອນເດິກ ແລະ ກະເຄີຍເຮັດມາແລ້ວສາມຄັ້ງໃນຊ່ວງທີ່ຜ່ານມາ. ເຊິ່ງວ່າເນື້ອໃນຂອງຂ່າວໄດ້ມາຈາກແຟນເພຈສຳນັກຂ່າວ CIA ຂອງປະເທດໄທ. ວັນທີ 5 ທັນວາ ປີ 2025 ເວລາ 13 ໂມງ 30 ນາທີ, ເຈົ້າໜ້າທີ່ຕຳຫຼວດຂອງເມືອງໜອງຄາຍ ປະເທດໄທ ໄດ້ບຸກຈັບ ກໍຄືຜູ້ທີ່ວ່າລັກລອບຂົນສົ່ງຢາເສບຕິດຜິດກົດໝາຍ. ຜູ້ຖືກຈັບກຸມກໍຄືຊື່ທ້າວ ຄົມສັນ ອາຍຸ 28 ປີ, ເປັນຊາວຕຳບົນສີກາຍ ອຳເພີເມືອງໜອງຄາຍ ຈັງຫວັດໜອງຄາຍ, ຖືກຈັບພ້ອມກັບຂອງກາງຈຳນວນ 20 ກະສອບ, ລວມເປັນນ້ຳໜັກທັງໝົດແມ່ນ 1,089 ກິໂລກຣາມ ແລະ ກໍແຍກເປັນເຄຕາມິນ 200 ກິໂລກຣາມ ແລະ ຢາໄອສ໌ ກໍຄື 889 ກິໂລກຣາມ ແລະ ມີສິ່ງຜິດກົດໝາຍອື່ນໆອີກ ກໍຄືໜັງເສື້ອໂຄ່ງໜຶ່ງຜືນ ແລະ ກໍລົດຍົນນິດຊັນນາວາຣາສີຂາວໜຶ່ງຄັນ ທີ່ວ່າເປັນລົດທີ່ໃຊ້ໃນການລຳລຽງຢາເສບຕິດທັງໝົດ. ຈຸດທີ່ມີການຈັບກຸມແມ່ນບໍລິເວນບ້ານດົງເວນ ຕຳບົນສີກາຍ ອຳເພີເມືອງໜອງຄາຍ ຈັງຫວັດໜອງຄາຍ. ຂໍ້ມູນເບື້ອງຕົ້ນ ຊຸດປະຕິບັດການຂ່າວທີ 3 ໄດ້ລາຍງານໃນຊ່ວງວັນທີ 1 ຫາວັນທີ 5 ທັນວາ 2025 ວ່າຈະມີຂະບວນການລັກລອບຂົນສົ່ງຢາເສບຕິດຈາກເພື່ອນບ້ານຝັ່ງລາວເຂົ້າມາຍັງພື້ນທີ່ຂອງປະເທດໄທ ບໍລິເວນບ້ານຈອມແຈ້ງ ຕຳບົນສີກາຍ ໃນບໍລິເວນແຄມແມ່ນ້ຳຂອງ ກົງກັນຂ້າມກັບຝັ່ງລາວ. ເຈົ້າໜ້າທີ່ຈຶ່ງປະສານງານກັບໜ່ວຍງານປ້ອງກັນຊາຍແດນ ແລະ ກະຈັດກຳລັງສຸມກວດຕາມແນວລຳແມ່ນ້ຳຂອງ. ຮອດເວລາປະມານ 3 ໂມງ 20 ນາທີ ຂອງວັນທີ 5 ທັນວາ ປີ 2025 ເຈົ້າໜ້າທີ່ພົບລົດກະບະຕູ້ທຶບຕ້ອງສົງໄສໜຶ່ງຄັນ ແລ່ນອອກມາຈາກຖະໜົນບ້ານດົງເວນ ຈຶ່ງໄດ້ເຂົ້າໄປສະກັດກວດຄົ້ນ ແລະ ກະພົບທ້າວ ຄົມສັນ ເປັນຄົນຂັບລົດດັ່ງກ່າວ. ຈາກການກວດຄົ້ນລົດຕູ້ທຶບດ້ານຫຼັງ ພົບວ່າມີຢາເສບຕິດກໍຄື 20 ກະສອບ ພ້ອມກັບໜັງເສື້ອໂຄ່ງໜຶ່ງຜືນ ແລະ ຜູ້ຕ້ອງຫາໄດ້ໃຫ້ການຮັບສາລະພາບວ່າ ເຄີຍກະທຳຄວາມຜິດລັກສະນະແບບນີ້ມາແລ້ວ ກໍຄືສາມຄັ້ງ. ກໍຄືປັດຈຸບັນເຈົ້າໜ້າທີ່ໄດ້ນຳຕົວຜູ້ຕ້ອງຫາພ້ອມກັບຂອງກາງສົ່ງໃຫ້ກັບພະນັກງານສອບສວນສະຖານີຕຳຫຼວດພູທອນເມືອງໜອງຄາຍ ເພື່ອດຳເນີນຄະດີຕາມຂັ້ນຕອນຂອງກົດໝາຍຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວເນາະ ທີ່ວ່າມີການຈັບກຸມຂະບວນການລັກລອບຂົນສົ່ງຢາເສບຕິດ ກໍຄືເປັນຂະບວນການລະຫວ່າງລາວ ແລະ ໄທ. ທາງຝັ່ງລາວກໍຄືຈະເປັນຜູ້ລຳລຽງຢາເສບຕິດຈາກຝັ່ງລາວຂ້າມໄປຍັງຝັ່ງໄທ ແລະ ກໍຈະມີຕົວແທນຈາກຝັ່ງໄທມາຮັບຢາເສບຕິດ ແລະ ກໍຂະຫຍາຍໄປຕໍ່ໃນເຂດຕົວເມືອງໜອງຄາຍ ຫຼືວ່າຈັງຫວັດອື່ນໆ ທີ່ວ່າຢູ່ໃກ້ຄຽງຂອງປະເທດໄທ. ອັນທີ່ໜ້າສົງໄສ ແຕ່ວ່າບໍ່ມີຂໍ້ມູນ ກໍຄືໜັງເສື້ອໂຄ່ງເນາະ ກໍຄືຕົ້ນຕໍມາຈາກໃສ ອັນນີ້ຍັງບໍ່ຮູ້ຄືກັນ ເພາະວ່າໃນລາຍງານບໍ່ມີທີ່ມາຂອງຢາເສບຕິດທີ່ຊັດເຈນ ແລະ ກະເລື່ອງຂອງໜັງເສື້ອໂຄ່ງ ກໍຄືມີຂໍ້ມູນແຕ່ໜ້ອຍດຽວເນາະ ກໍຄືບໍ່ຮູ້ທີ່ມາວ່າມາຈາກຝັ່ງລາວຫຼືບໍ່ ເພາະວ່າເບິ່ງແລ້ວມູນຄ່າກໍບໍ່ໜ້າຈະທຳມະດາ ສຳລັບໜັງເສື້ອໂຄ່ງກໍຄ່ອນຂ້າງທີ່ຈະມີລາຄາຄືກັນ. ໜັງເສື້ອໂຄ່ງແບບນີ້ສ່ວນຫຼາຍຈະເປັນສິ່ງຂອງ ຫຼືວ່າເປັນສິ່ງທີ່ເສີມບາລະມີໃນຄອບຄົວຂອງຄົນລ່ຳລວຍ ເຊິ່ງສະແດງເຖິງອຳນາດ ແລະ ກະອິດທິພົນໃນສັງຄົມນັ້ນເອງເນາະ ເຊິ່ງວ່ານິຍົມກັນຫຼາຍສຳລັບກຸ່ມຄົນລ່ຳລວຍ ເພາະວ່າເປັນຂອງທີ່ຫາຍາກ ມັກຈະໃຊ້ເປັນເຟີນີເຈີ ຫຼືວ່າເປັນຜົມ ຫຼືວ່າເປັນຜ້າປູໂຕະ ຫຼືວ່າຈະໄປແຂວນໂຊຢູ່ທີ່ຝາເຮືອນ ກໍເປັນສິ່ງທີ່ເສີມບາລະມີໄດ້ດີ. ອັນນີ້ກໍຄືເລື່ອງຂອງການລັກລອບຂົນສົ່ງຢາເສບຕິດຕາມແນວຊາຍແດນເນາະ ຂອງລາວ ແລະ ໄທ. ແລະ ບັດນີ້ມາຕໍ່ອີກໜຶ່ງຂ່າວ ກໍຄືທະຫານພານຂອງໄທສຸມຈັບແກັງຮັບຢາຂ້າມຂອງ ກໍຄືຢາບ້າ 1.2 ໝື່ນເມັດ ເຊື່ອງໃນຕຸກນ້ຳມັນເນາະ ຂ້າມໄປຍັງຝັ່ງໄທ. ເນື້ອໃນຂອງຂ່າວໄດ້ມາຈາກເພຈ CIA ຂອງປະເທດໄທ. ວັນທີ 4 ທັນວາ ປີ 2025 ຜູ້ບັງຄັບກອງຮ້ອຍສະເພາະກິດທະຫານພານ 2110 ໄດ້ສັ່ງການໃຫ້ກຳລັງເຈົ້າໜ້າທີ່ຊຸດອອກລາດຕະເວນ ແລະ ຊຸມເຝົ້າຕິດຕາມໃນພື້ນທີ່ຮັບຜິດຊອບເຂດອຳເພີສັງຄົມ ຈັງຫວັດໜອງຄາຍ ກົງກັນຂ້າມກັບເມືອງສັງທອງຂອງ ສປປ ລາວ ຢ່າງຕໍ່ເນື່ອງເນາະ ຕາມມາດຕະການສະກັດກັ້ນຢາເສບຕິດຕາມແນວຊາຍແດນ, ເຊິ່ງວ່າມາຮອດເວລາປະມານ 19 ໂມງ 40 ນາທີ ເຈົ້າໜ້າທີ່ໄດ້ໃຊ້ກ້ອງສ່ອງກາງຄືນພົບເຮືອຫາງຍາວ ກໍຄືເຮືອຈັກຫາງຍາວລຳໜຶ່ງທີ່ແລ່ນມາຈາກຝັ່ງ ສປປ ລາວ ດ້ວຍຄວາມໄວ. ເຮືອເຂົ້າຈອດຕິດຕາຝັ່ງບໍລິເວນບ້ານແກ້ງໃໝ່ ຫ່າງຈາກແນວແມ່ນ້ຳຂອງປະມານ 20 ແມັດ. ຫຼັງຈາກພົບເຫັນຜູ້ຊາຍຄົນໜຶ່ງທີ່ວ່າລົງມາຈາກເຮືອພ້ອມກັບສິ່ງຂອງບາງສິ່ງບາງຢ່າງ ແລ້ວຫຼັງຈາກນັ້ນກໍໄດ້ກັບຂຶ້ນເຮືອຢ່າງວ່ອງໄວ ແລະ ກໍຂັບເຮືອອອກໄປກາງແມ່ນ້ຳຂອງ ແລ້ວກໍລອຍລຳຢູ່ ກໍຄືລອຍລຳຢູ່ກາງແມ່ນ້ຳຂອງທັນທີ, ເຊິ່ງວ່າເຈົ້າໜ້າທີ່ກໍຍັງຄົງເຝົ້າຕິດຕາມຄວາມເຄື່ອນໄຫວຂອງບຸກຄົນດັ່ງກ່າວ ທີ່ຂັບເຮືອມາຈາກຝັ່ງລາວຢ່າງໃກ້ຊິດ, ກໍຄືປະມານ 30 ນາທີຕໍ່ມາ ກໍພົບລົດຈັກຄັນໜຶ່ງ ທີ່ວ່າມາຈອດຢູ່ຈຸດດຽວກັນ ແລ້ວກໍມີຜູ້ຊາຍສອງຄົນຢູ່ເທິງລົດ. ຜູ້ທີ່ວ່ານັ່ງຊ້ອນທ້າຍໄດ້ລົງໄປຈັບເອົາວັດຖຸຕ້ອງສົງໄສທີ່ມີລັກສະນະຄືຕຸກນ້ຳມັນສີແດງ ຢູ່ຈຸດທີ່ວ່າເຮືອຈອດກ່ອນໜ້ານັ້ນ. ເມື່ອເຈົ້າໜ້າທີ່ສະແດງຕົວເຂົ້າໃຫ້ຢຸດຢູ່ກັບທີ່, ທັງສອງຄົນມີທ່າທີຕົກໃຈ ແລະ ກໍພະຍາຍາມທີ່ຈະຫຼົບໜີ, ແຕ່ວ່າເຈົ້າໜ້າທີ່ສາມາດທີ່ຈະຕິດຕາມຈັບກຸມໄວ້ໄດ້ທັນ. ຜູ້ຊາຍທັງສອງຄົນຮັບສາລະພາບວ່າຖືກວ່າຈ້າງຈາກຊາວ ສປປ ລາວ ກໍຄືໃຫ້ມາຮັບຢາເສບຕິດ, ໄດ້ກວດຄົ້ນພາຍໃນກະຕຸກນ້ຳມັນຂະໜາດ 5 ລິດ ແລະ ກໍພົບວ່າຢາບ້າຖືກເຊື່ອງໄວ້ປະມານ 12,000 ເມັດ. ເຈົ້າໜ້າທີ່ໄດ້ທຳການກວດຍຶດຂອງກາງທັງໝົດ ພ້ອມກັບແຈ້ງສິດ ແລະ ກະຄວບຄຸມຕົວຜູ້ຕ້ອງຫາໄວ້ ເພື່ອດຳເນີນຄະດີຕາມກົດໝາຍ ແລະ ກະຂະຫຍາຍຜົນຫາເຄືອຂ່າຍທີ່ຮ່ວມຂະບວນການຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວເນາະ ເຊິ່ງວ່າກ່ຽວຂ້ອງກັບເລື່ອງຂອງການລັກລອບຂົນສົ່ງຢາເສບຕິດລະຫວ່າງລາວ ແລະ ໄທອີກແລ້ວເນາະ ເຊິ່ງວ່າຈັບໄດ້ຕະຫຼອດທາງຝັ່ງໄທ, ແຕ່ວ່າບ້ານເຮົານີ້ບໍ່ຄ່ອຍເຫັນວ່າຈະມີການຈັບກຸມເນາະ, ສ່ວນໃຫຍ່ຈະພົບທາງຝັ່ງໄທ ແລ້ວກໍກາຍເປັນຂ່າວ. ຂະບວນການຢາເສບຕິດຕາມແນວຊາຍແດນຂອງລາວ ແລະ ໄທ ຈັບໄດ້ທຸກມື້ ແຕ່ກໍບໍ່ໝົດຈັກເທື່ອ, ກໍເພີ່ມຂຶ້ນເລື້ອຍໆ. ສ່ວນຫຼາຍມັກຈະຂົນດ້ວຍເຮືອຈັກຫາງຍາວໃນເວລາກາງຄືນ, ເຊິ່ງວ່າເຮືອຈັກຫາງຍາວນີ້ມັນຈະແລ່ນດ້ວຍຄວາມໄວສູງ ແລະ ກະມັນຄ່ອນຂ້າງທີ່ຈະຄ່ອງຕົວເນາະ, ກໍຄືໄປໂຍນໄວ້ຈຸດໃດຈຸດໜຶ່ງ ແລ້ວກໍໃຫ້ຄົນໄທມາຮັບ, ຫຼັງຈາກນັ້ນກໍຂີ່ເຮືອຈັກກັບຄືນມາຝັ່ງລາວເນາະ. ສ່ວນຫຼາຍຈະເປັນລັກສະນະແບບນີ້ສຳລັບຂ່າວທີ່ວ່າເກີດຂຶ້ນ, ເຊິ່ງເຮົາເອງກໍພະຍາຍາມຕິດຕາມສະຖານະການເລື່ອງຂອງການຄ້າຂາຍຂອງເຖື່ອນຕາມແນວຊາຍແດນລະຫວ່າງລາວ ແລະ ໄທ, ກໍຄືຖ້າວ່າມີຄວາມຄືບໜ້າ ຫຼືວ່າມີຄວາມກ່ຽວຂ້ອງກັບຄົນລາວ, ເຮົາກໍຈະເອົາຂ່າວມານຳສະເໜີໃຫ້ຟັງນຳກັນ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ນຳສະເໜີໄດ້ໂດນໃຈ, ວິເຄາະຕົງປະເດັນ ແຖມເນື້ອຫາກໍຟັງງ່າຍ, ອັບເດດຂ່າວລາວທຸກແບບທຸກສະໄຕລ໌, ຟັງກັນສະບາຍສະບາຍ ທີ່ຊ່ອງ Time to Share. Time to Share. Time to Share. Time to Share ລາວ. ຄົບເຄື່ອງເລື່ອງຂ່າວຄົນລາວແທ້ໆນຳສະເໜີ, ລົງຄລິບໃໝ່ທຸກວັນ, ເປີດມາເມື່ອໃດກໍໄດ້ເຈີ. ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ, ຂ່າວລາວຍຸກໃໝ່ ໄວ້ໃຈ Time to Share. Time to Share. Time to Share. Time to Share ລາວ ລາວ. ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ທຸກໄວທຸກຍຸກ, ທີ່ Facebook ກໍມີຂ່າວທີ່ຫຼາກຫຼາຍ, ທີ່ TikTok ກໍວິເຄາະກະຊັບໃຫຍ່. ຂ່າວລາວຍຸກໃໝ່ ໄວ້ໃຈ Time to Share. Time to Share. Time to Share. Time to Share ລາວ ລາວ. Time to Share. Time to Share. Time to Share ລາວ. ຂ່າວລາວຍຸກໃໝ່ ໄວ້ໃຈ Time to Share. Time to Share ລາວ. ຄົບເຄື່ອງເລື່ອງຂ່າວຄົນລາວແທ້ໆນຳສະເໜີ, ລົງຄລິບໃໝ່ທຸກວັນ, ເປີດມາເມື່ອໃດກໍໄດ້ເຈີ. ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ, ຂ່າວລາວຍຸກໃໝ່ ໄວ້ໃຈ Time to Share. Time to Share. Time to Share. Time to Share ລາວ ລາວ. ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ, ທີ່ YouTube ກໍດູໄດ້ທຸກໄວທຸກຍຸກ, ທີ່ Facebook ກໍມີຂ່າວທີ່ຫຼາກຫຼາຍ, ທີ່ TikTok ກໍວິເຄາະກະຊັບໃຫຍ່. ຂ່າວລາວຍຸກໃໝ່ ໄວ້ໃຈ Time to Share. Time to Share. Time to Share. Time to Share ລາວ ລາວ. Time to Share. Time to Share. Time to Share ລາວ. ຂ່າວລາວຍຸກໃໝ່ ໄວ້ໃຈ Time to Share. Time to Share ລາວ ລາວ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos, YouTube Time to Share, TikTok Time to Share Laos, Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.